ດໃນກິນສ່ວນບຸນທີ່ພວກເຈົ້າເຮັດແຕ່ລະມື້ນັ້ນ ມັນກິນບໍ່ໄດ້. ໂດຍ. ໄປຈ້ຳ ໄປບະ ໄປບົນ ໄປກ່າວ ເພາະວ່າຜີເປດມັນບໍ່ມີແຂ້ວ. ໂດຍ. ເຮົາກໍເຫັນຢູ່ແລ້ວວ່າມັນບໍ່ມີ ຂ້ານ້ອຍ ແມ່ນບໍ່? ແມ່ນ. ແຕ່ເຮົາຍອມຮັບຄວາມຈິງບໍ່ໄດ້. ໂດຍ. ຍ້ອນຫຍັງ? ຍ້ອນຄວາມເຊື່ອມັນໄປປິດຫູປິດຕາເຈົ້າ ປິດຈິດໃຈເຈົ້າ. ໂດຍ. ເຈົ້າເປີດເຜີຍບໍ່ໄດ້ເດ້ ຖ້າເຈົ້າຮັບເລື່ອງຈິງບໍ່ໄດ້ ເມື່ອຮັບເລື່ອງຈິງບໍ່ໄດ້ ເຈົ້າກໍງົມໄປແລ້ວບັດນີ້ ປຽບສະເໝືອນກັບເຮົາຫາທາງຂຶ້ນບໍ່ເຈີເລີຍ. ໂດຍ. ຄວາມເຊື່ອເປັນສິ່ງທີ່ບັນພະບຸລຸດ ຫຼືວ່າລຸ້ນປູ່ລຸ້ນຍ່າເພິ່ນສືບທອດມາເນາະ. ໂດຍ. ກໍໄດ້ເຮັດຕາມໆກັນ. ທີ່ຈິງແລ້ວ ພະພຸດທະເຈົ້າເພິ່ນເປີດສິ່ງທີ່ຄວາມເຊື່ອຫັ້ນນະ ເປີດໄຂໃຫ້ສະຫວ່າງຂຶ້ນ ຄືຄວາມຈິງເນາະ ນະ. ໂດຍ. ເພາະວ່າພະພຸດທະເຈົ້າກັບປູ່ກັບຍ່າ ຜູ້ໃດເກີດກ່ອນກັນ ແມ່ນບໍ່? ໂດຍ. ພຸດທະເຈົ້າເຮົາ ຄັນນັບອາຍຸກໍໄດ້ເຂົ້າເຄິ່ງທັນດອນແລ້ວ ແຕ່ວ່າປູ່ຍ່າເຮົາເກີດບາງໜຶ່ງນີ້ນະ 200-300 ກວ່າປີນີ້ ຕົວຢ່າງເຊັ່ນວ່າຊັ້ນເນາະ. ໂດຍ. ຫຼືວ່າກ່ອນໆນັ້ນ ກວ່ານັ້ນໜ້ອຍໜຶ່ງຊະ ແມ່ນແຫຼະ. ເຮົາຊິເອົາພະພຸດທະເຈົ້າ ຫຼືຊິເອົາປູ່ເອົາຍ່າເຮົາ? ປູ່ຍ່າເຮົາຫັ້ນມີກິເລດຫຼາຍ ແມ່ນບໍ່? ໂດຍ. ແຕ່ວ່າພະພຸດທະເຈົ້າຫັ້ນກິເລດບໍ່ມີ ເພິ່ນກໍໄດ້ມີຄວາມບາງເບົາທຸກຢ່າງ ເອົາຄວາມຈິງຫັ້ນມາບອກມາສອນເຮົາ. ໂດຍ. ເປີດຂອງທີ່ປິດ ແມ່ນບໍ່? ທີ່ປິດໃຫ້ມີ ສະຫວ່າງ. ໂດຍ ໃຫ້ສະຫວ່າງຂຶ້ນ. ໂດຍ. ເຮົາຊິຟັງໃຜ ໂດຍ ຄັນບໍ່ຟັງພະພຸດທະເຈົ້າ ແມ່ນບໍ່? ແມ່ນ. ໂດຍ ຫັ້ນແຫຼະ ຈັ່ງວ່າ